ອາໂລ ສະບາຍດີ. ຂໍທັກທາຍສະບາຍດີເບິດທຸກຄົນ. ມື້ນີ້ຂ້າພະເຈົ້າກະມີເລື່ອງຊິມາເລົ່າສູ່ເບິດທຸກຄົນຟັງເນາະ. ທັງນີ້ກະເພື່ອເປັນບົດຮຽນເນາະ ຫຼືວ່າເປັນອຸທາຫອນສອນໃຈເນາະ ໃຫ້ກັບນັກທ່ອງທ່ຽວ ຫຼືວ່າຜູ້ທີ່ກຳລັງເດີນທາງທ່ອງທ່ຽວເນາະ ໃຫ້ມີສະຕິເນາະ ມີຄວາມລະມັດລະວັງໂຕສູງຂຶ້ນກວ່າເກົ່າ, ໂດຍສະເພາະແມ່ນການເກັບຂອງສຳຄັນໃກ້ໂຕນີ້ແຫຼະເນາະ ກະຄືມືຖືເຮົານີ້ແຫຼະເນາະ. ເລື່ອງຊິເລົ່າມື້ນີ້ກະຄືວ່າ ຂ້າພະເຈົ້າເນາະ ໄດ້ເຮັດມືຖືເສຍໃນຂະນະທີ່ຂ້າພະເຈົ້າເອງກຳລັງທ່ອງທ່ຽວຢູ່ປະເທດຈີນເນາະ ຢູ່ເມືອງໜານຈິງນະ ຂອງປະເທດຈີນ. ທຳອິດກະຄິດວ່າຊິບໍ່ເຮັດວິດີໂອ, ແຕ່ວ່າມາຄິດຄືນແລ້ວມັນກະສຳຄັນເນາະ ສຳລັບຄົນເນາະ ທີ່ອາດຈະເຈີສະຖານະການດຽວກັບຂ້າພະເຈົ້າເນາະ, ເຊິ່ງວ່າກະບໍ່ເຄີຍຄາດຄິດມາກ່ອນວ່າມັນຊິເກີດບັນຫານີ້ຂຶ້ນກັບຕົວເອງຫັ້ນນະເນາະ. ໃນຂະນະທີ່ມືຖືມີຄວາມສຳຄັນທີ່ສຸດກັບການທ່ອງທ່ຽວປັດຈຸບັນ, ບໍ່ວ່າຈະເປັນການນຳທາງກະດີ, ການຈ່າຍເງິນກະດີເນາະ ຫຼືວ່າການຈອງປີ້ຈອງຫຍັງຕ່າງໆ ຕ້ອງໃຊ້ມືຖືເປັນຫຼັກຫັ້ນນະເນາະ. ແຕ່ວ່າສິ່ງບໍ່ຄາດຝັນກໍເກີດຂຶ້ນ ກໍຄືວ່າຂ້າພະເຈົ້າໄດ້ເຮັດມືຖືເສຍຢູ່ລົດຫັ້ນນະເນາະ. ຄັນວ່າເສຍກໍບໍ່ດອກ ກໍຄືມັນອຸບັດຕິເຫດແດ່ ກໍຄືໃສ່ຖົງໂສ້ງແລ້ວມັນລືມ ໃນຂະນະທີ່ນັ່ງຢູ່ລົດແທັກຊີເນາະ. ແລ້ວບາດນີ້ໂຕເອງ ເວລາລົງລົດແທັກຊີມາປຶບ ໂຕເອງກະບໍ່ລະວັງແດ່ ບາດນີ້ມືຖືລະຕົກອອກຈາກຖົງໂສ້ງຫັ້ນນະ ແລ້ວກະງົມຈ່າຍເງິນແທັກຊີຢ່າງດຽວເນາະ. ບາດນີ້ລົງລົດມາລຽບຮ້ອຍເບິດແລ້ວ ຈຶ່ງມາງົມຫາມືຖືໂຕເອງ ຊອກມືຖືບໍ່ເຫັນລະ. ບາດນີ້ຊິເອີ້ນຫາແທັກຊີຄືນ ກະເອີ້ນບໍ່ທັນເນາະ ແທັກຊີອອກໄປລຽບຮ້ອຍເນາະ. ໂຕເອງພັດມັກງ່າຍແດ່ ອັນນີ້ກະໄດ້ເນາະ ບັດເວລາແທັກຊີເຂົາອອກມາຫັ້ນນະ ບິນອອກມານະ ໂຕເອງຊິສະແກນຈ່າຍກໍບໍ່ ພັດໄປຈ່າຍເງິນສົດໃຫ້ເຂົາ ແລະບິນກໍບໍ່ເອົາຊີ້ນະ. ໂຕເອງກະ ໂອ້ ຕົກໃຈແຮງ ໃນຊົ່ວຂະນະທີ່ວ່າມືຖືບໍ່ຢູ່ກັບໂຕເອງຫັ້ນນະເນາະ ມາຮູ້ວ່າ ປາທິໂທ ມືຖືໂຕເອງເສຍແລ້ວ ປາ ໃຈນີ້ຫຼົ່ນຢູ່ປາຍຕີນ. ເຮັດແນວໃດດີວະກູບັດນີ້ນະເນາະ ທັງຂໍ້ມູນການຈອງໂຮງແຮມກະດີ ຈອງປີ້ຍົນກະດີເນາະ ແລະກະຂໍ້ມູນການເຊັກທ່ອງທ່ຽວອີ່ຫຍັງກະດີເນາະ ລວມເຖິງ ບໍ່ເວົ້າເຖິງຂໍ້ມູນຕ່າງໆກະດີ ອີ່ຫຍັງສຳຄັນທຸກອັນຢູ່ມືຖືເບິດ. ຕອນນີ້ເສຍເນາະ ຄືເສຍໄປເລີຍ ເຮັດຈັ່ງໃດກູ ຕາຍແທ້ ຕາຍແທ້ເນາະ ຄວາມຮູ້ສຶກ ນະ ວິນາທີນັ້ນກໍຮູ້ສຶກວ່າ ເນາະ ຂໍ້ມູນນີ້ກໍສຳຄັນເດ້ ໂຕເອງໜ້າຈະເຮັດເປັນວິດີໂອເນາະ ເພື່ອໄດ້ມີໂອກາດແຊປະສົບການນີ້ເນາະ ໃຫ້ກັບຄົນທີ່ມາຮັບຟັງ ໃຫ້ຮູ້ວ່າ ຄັນເຈີບັນຫາແນວນີ້ ເຮົາຊິເຮັດແນວໃດຫັ້ນນະເນາະ. ເລື່ອງຂອງເລື່ອງກໍມີຢູ່ວ່າ ໂຕເອງເນາະ ກຳລັງຢູ່ປະເທດຈີນປັດຈຸບັນເນາະ ຢູ່ເມືອງໜານຈິງ ກະມາທ່ອງທ່ຽວກັບຄອບຄົວສອງຄົນນະ. ພາຍຫຼັງໄປທ່ຽວສະຖານທີ່ໜຶ່ງເນາະ ອອກຈາກບ່ອນຫັ້ນມາ ກໍໂຕເອງກະໄດ້ຂີ່ແທັກຊີເນາະ ຂຶ້ນແທັກຊີຕັ້ງໃຈມາຫາບ່ອນທີ່ມືຖືເສຍ ກໍຄືແຖວ 1912 ບລັອກເນາະ ເປັນຍ່ານຂອງຊຸມຊົນທີ່ມີຮ້ານ ເປັນຮ້ານເບຍ ຮ້ານເຫຼົ້າເນາະ ເປັນບາ ແລ້ວກະເປັນຮ້ານກາເຟເນາະ. ໂຊນນີ້ກະມີຄົນມາທ່ຽວຫຼາຍເນາະ. ພາຍຫຼັງທີ່ວ່ານັ່ງແທັກຊີມາເນາະ ມາຮອດສະຖານທີ່ທີ່ວ່າໂຕເອງຊິລົງເນາະ ກະເລີຍບໍ່ໄດ້ໃສ່ໃຈຫຍັງຫຼາຍເນາະ ເຫັນບິນມາ ໂຕເອງກໍມັກງ່າຍແດ່ເນາະ ໂຊເຟີກໍວ່າ ຮອດສະຖານທີ່ແລ້ວເນາະ ແລ້ວກໍບອກວ່າ ມີ ຕ້ອງໄດ້ຈ່າຍເງິນເນາະ ຄ່າແທັກຊີປະມານຢູ່ 14 ຢວນເນາະ. ໂຕເອງກໍບໍ່ໄດ້ຄິດຫຍັງຫຼາຍເນາະ ມີແຕ່ຈົກກະເປົາ ແລ້ວກະເອົາເງິນສົດໄປໃຫ້ເນາະ ຈ່າຍໃບ 20 ຢວນໄປ ແລ້ວກະໂຊເຟີກະຈ່າຍຄືນມາເນາະ 6 ຢວນ. ທີ່ຈິງໂຊເຟີເຂົາກະຖາມວ່າໃຫ້ສະແກນຈ່າຍເອົາເນາະ ໂຕ ຕົວເອງພັດກະຄິດວ່າເອົາເງິນສົດແດ່ມັນຊິງ່າຍຫັ້ນນະ ກະເລີຍຈ່າຍເງິນສົດໄປເນາະ. ພາຍຫຼັງລົງລົດມາປຶບເນາະ ລະກະເບິ່ງສະຖານທີ່ວ່າຊິໄປໃສຕໍ່ເນາະ. ຜ່ານໄປປະມານ 2-3 ນາທີ ວ່າຊິຈົກມືຖືມາເຊັກເບິ່ງສະຖານທີ່ຊິໄປ ອ້າວ ຕາຍຫ່າກູ ມືຖືໄປໃສລະບາດນີ້? ກະຕົກໃຈໜ້ອຍໜຶ່ງ ຄິດວ່າຢູ່ກະເປົາໂຕອື່ນ ໂຕເອງກະຖືເຄື່ອງຫຼາຍອັນຫຼາຍແນວແດ່ເນາະ. ມາຊອກເບິດທຸກອັນ ບໍ່ເຫັນມືຖື ລະກະເລີຍ ໂອ້ ໝັ້ນໃຈລະ ໝັ້ນໃຈວ່າໂຕເອງລືມມືຖືຢູ່ລົດເນາະ. ເພາະຫຍັງ? ເພາະວ່າເວລາເອົາມືຖືໃສ່ຖົງໂສ້ງຂາສັ້ນເນາະ ຈ່າຍເງິນ ລະກະຖືເຄື່ອງຫຼາຍອັນ ມືຖືມັນຕົກອອກຖົງໂສ້ງຕອນໃດກະບໍ່ຮູ້ຫັ້ນນະເນາະ. ຮອດຕອນນັ້ນກະໝັ້ນໃຈລະ ໝັ້ນໃຈລະວ່າມືຖືໂຕເອງຕ້ອງເສຍຢູ່ລົດຫັ້ນແນ່ນອນເນາະ. ກະເລີຍວຶບຂຶ້ນໃນຫົວວ່າ ເອົ້າ ຊິເຮັດຈັ່ງໃດກູບາດນີ້? ມືຖືເສຍນະຕອນນີ້ ຊິເອີ້ນໂຊເຟີຄືນກະບໍ່ທັນເນາະ ມັນໄປລະ. ໂຕເອງກະພັດບໍ່ຈື່ແດ່ວ່າປ້າຍລົດອີ່ຫຍັງ ອັນໜຶ່ງ ອັນສອງກະບໍ່ໄດ້ຖ່າຍຮູບຖ່າຍຮອຍເນາະ ໂຊຟອກໂຊເຟີໄວ້ເນາະ. ກະເລີຍ ໂອ້ ຕາຍລະ ຕາຍລະ ບາດນີ້ຊິເຮັດຈັ່ງໃດ? ນະວິນາທີນັ້ນເນາະ ໂອ້ຍ ຮູ້ສຶກວ່າໃຈຫາຍວືບບາດໜຶ່ງ ມືຖືທີ່ເຄີຍໃຊ້ມາ 2 ປີເສຍ ເຮັດຈັ່ງໃດດີບາດນີ້? ມາຄິດຄືນ ຕາຍແທ້ ກູຕາຍແທ້. ນະຕອນນັ້ນກະຄິດວ່າ ອັນດັບແລກເລີຍຄິດວ່າ ເສຍໄປແລ້ວເຮັດແນວໃດຊິເອົາມືຖືຄືນມາໃຫ້ໄດ້ກ່ອນເນາະ. ກະມານັ່ງຄິດຢູ່ດົນເຕີບວ່າ ໂອ້ ຊິເຮັດແນວໃດດີວະ? ມີຫຍັງຂໍ້ມູນແນວໃດທີ່ເຮົາຊິເອົາມືຖືຄືນມາໄດ້ເນາະ? ຄິດໄປຄິດມາ ກະຄິດຫຍັງບໍ່ອອກເນາະ. ບາດນີ້ກະເລີ່ມມາກັງວົນລະວ່າ ເອົ້າ ມືຖືບໍ່ຢູ່ລະ ບາດນີ້ກູຊິໄປຕໍ່ແນວໃດເນາະ? ເພາະວ່າແຜນຊິກັບລາວກະຍັງອີກຕັ້ງ 4-5 ມື້ພຸ້ນນະ. ແຖມປີ້ຍົນກະຢູ່ຫັ້ນ ຈອງໂຮງແຮມກະຢູ່ຫັ້ນເນາະ ຜ່ານມາໃຊ້ສະແກນຈ່າຍກະຢູ່ຫັ້ນເບິດ ກະເປົາເງິນກະຢູ່ຫັ້ນ. ເຮັດແນວໃດບາດນີ້? ຕາຍແທ້ ຕາຍແທ້. ກະເລີຍຮີບຈັບມືຖືເມຍເນາະ ມາກົດໂທຫາຜ່ານທາງ WhatsApp ເນາະ ກະຫວັງຢ່າງຍິ່ງວ່າໂຊເຟີຜູ້ນັ້ນຈະຖືກຄົນດີເນາະ ຊິຮັບໂທລະສັບເຮົາ ລະກະຮີບຕອບເຮົາ. ແຕ່ວ່າຕົກໃຈຂະໜາດ ໂທໄປບໍ່ຮັບ ວາງສາຍໂທໃໝ່ເທື່ອທີສອງບໍ່ຮັບ ເທື່ອທີສາມບໍ່ຮັບ. ຫຼັງຈາກນັ້ນກະລອງສົ່ງຂໍ້ຄວາມໄປເນາະ ສົ່ງຂໍ້ຄວາມໄປວ່າ ສະບາຍດີເນາະ ເວົ້າເປັນພາສາຈີນຫັ້ນແຫຼະເນາະ ສົ່ງຂຽນຂໍ້ຄວາມໄປ ສະບາຍດີ ສະບາຍດີໄປ ຂຶ້ນຂີດດຽວອີກ WhatsApp ກະໄດ້. ຍັງວ່າ ໂອ້ຍເນາະ ໂຊເຟີຖືກຄົນບໍ່ດີລະວ່າ ມືຖືໂຕເອງກະເປີດສັນຍານເຕັມຢູ່ກ່ອນຊິເສຍ ວັນນີ້ໂຊເຟີມັນຄືມາໄວແທ້ວະ ແປັບດຽວມັນທັນໄປປິດເຄື່ອງເຮົາ ປິດສັນຍານເຮົາເລີຍ. ຫຼັງຈາກນັ້ນກະມາຄິດຄືນລະວ່າໂທບໍ່ໄດ້ເນາະ ແຊັດກະບໍ່ຕອບ ຊິເຮັດແນວໃດ? ກະເລີຍລອງຈັບມືຖືມາວ່າ ຈື່ວ່າໂຕເອງເປີດຟັງຊັນຫັ້ນນະ Find My iPhone ກັບເຄື່ອງທີ່ລິງຫານະ Apple ID ໂຕດຽວຂອງເມຍເນາະ ຈັບມືຖືເມຍມາເສີດຫາ ມັນກະແຈ້ງຂຶ້ນມາວ່າມືຖືໂຕນີ້ເນາະ ເຫັນຢູ່ ແຕ່ບັດໄປເບິ່ງເວລາພັດຍ້ອນກັບໄປກ່ອນໜ້ານັ້ນປະມານ 2 ຊົ່ວໂມງເນາະ ສະແດງວ່າ ນະເວລານີ້ເນາະ ສັນຍານກະບໍ່ຂຶ້ນລະ Find My iPhone ກະບໍ່ຂຶ້ນ. ມາຮອດຕອນນີ້ກະເລີ່ມໝັ້ນໃຈແລ້ວວ່າ ມືຖືໂຕເອງນີ້ຄືຊິເສຍລະເນາະ ຂັ້ນຕອນຕໍ່ໄປກະຄືຊິເຮັດແນວໃດເນາະ. ສຳຄັນສຸດກະແມ່ນເວົ້າເລື່ອງຄວາມປອດໄພຂອງຕົນເອງຫັ້ນແຫຼະ ຂໍ້ມູນຕ່າງໆເນາະ ລວມເຖິງຂໍ້ມູນຂອງເສັ້ນທາງການເງິນກະດີເນາະ ລວມເຖິງໂຕແອັບທີ່ສຳຄັນອື່ນໆກະຢູ່ຫັ້ນເບິດເນາະ ຈັກຊິເຮັດແນວໃດ ຊິກູ້ຄືນແນວໃດເນາະ ກະເລີ່ມຄິດແລ້ວວ່າ ຄັນມືຖືເສຍແນວນີ້ແທ້ໆ ກະຊິໄດ້ກັບເລີຍແຫຼະເນາະ ມື້ອື່ນມື້ຮືກະຊິບິນກັບລາວເລີຍ ວ່າຊິກູ້ຂໍ້ມູນທຸກອັນຄືນກະບໍ່ໄດ້ ເພາະວ່າຍາມນີ້ຊິລັອກອິນເຂົ້າໂຕໃດ ມັນກະໃຫ້ຢັ້ງຢືນຕົວຕົນຜ່ານເບີໂທໂຕເອງເນາະ ແມັດເຊັດກະຮັບບໍ່ໄດ້. ຮອດຕອນນີ້ກະຄິດວ່າຄືຊິເຮັດຫຍັງອື່ນບໍ່ໄດ້ລະ ກະເລີຍ ສິ່ງດຽວທີ່ເຮັດໄດ້ກໍຄືໄປແຈ້ງຕຳຫຼວດໄວ້ເນາະ. ເພາະວ່າໃນທີ່ນີ້ການແຈ້ງຕຳຫຼວດກໍຄືເປັນການປ້ອງກັນຕົວເອງໄປນຳເນາະ ອັນໜຶ່ງເນາະ. ອັນສອງກະຫວັງວ່າຕຳຫຼວດຊິຊ່ວຍຫາມືຖືຄືນມາໄດ້ເນາະ. ອັນທີໜຶ່ງ ປ້ອງກັນຕົວເອງແມ່ນເພື່ອຫຍັງ? ກໍເພື່ອວ່າໃນກໍລະນີມີຫຍັງເສຍຫາຍເນາະ ນຳຫຼັງຫັ້ນນະ ຢ່າງໜ້ອຍເຮົາກໍໄດ້ແຈ້ງຕຳຫຼວດໄວ້ແລ້ວເນາະ. ອັນທີສອງກໍຄື ກໍຫວັງວ່າຕຳຫຼວດຊິຊ່ວຍນຳມືຖືມາໄດ້ ແຕ່ວ່າຄິດວ່າໜ້າຈະຍາກເນາະ ປະມານ ຄິດວ່າໜ້າຈະໄດ້ຄືນຢູ່ບໍ່ຮອດ 10% ແຕ່ວ່າກະບໍ່ເປັນຫຍັງ ກະແຈ້ງໄວ້ນະ. ກໍເລີຍໄປຖາມຄົນອັນແຖວນັ້ນວ່າສະຖານີຕຳຫຼວດແຖວນີ້ມີບໍ່? ຄົນຈີນເຂົາກະຕັ້ງໃຈຊ່ວຍ ເຂົາກໍບອກວ່າໃຫ້ເຈົ້າຍ່າງໄປເດີ ໄປທາງນີ້ ປະມານອັນນ່າ ປະມານ 2 ຫຼັກເນາະ. ເຮົາກະຕັ້ງໃຈຍ່າງໄປຮອດສະຖານີຕຳຫຼວດນະ. ເວລານັ້ນກະປະມານຕອນຄ່ຳ ປະມານເກືອບ 6 ໂມງປາຍ ເກືອບ 7 ໂມງລະເນາະ. ພໍດີຕຳຫຼວດເຂົາເຈົ້າກະຢູ່ຫັ້ນນະເນາະ. ເຂົ້າໄປສະຖານີຕຳຫຼວດເນາະ ຕົວເອງກະໄປແຈ້ງວ່າເຮົາເປັນນັກທ່ອງທ່ຽວຈາກປະເທດລາວເດີ ປັດຈຸບັນໄດ້ເຮັດມືຖືເສຍເນາະ ເສຍຢູ່ນຳລົດແທັກຊີເນາະ. ຂໍ້ມູນຢູ່ຫັ້ນເນາະ ມືຖືຢູ່ຫັ້ນນັ້ນສຳຄັນຫຼາຍສຳລັບນະ ພວກເຮົາເນາະ ເພາະວ່າອັນທຸກອັນທຸກແນວຢູ່ຫັ້ນເບິດ ຄັນບໍ່ມີມືຖືນີ້ກໍບໍ່ຮູ້ວ່າຊິໄປຕໍ່ແນວໃດລະ. ຕຳຫຼວດເຂົາກະຕັ້ງໃຈຊ່ວຍຊົມເຊີຍເຂົາເນາະ. ບາດນີ້ເຂົາກະຂໍພາສະປອດນະ ເຮົາກະເອົາໃຫ້ ເຂົາກະໄປລົງບັນທຶກລົງທະບຽນເຂົາ. ບາດນີ້ເຂົາກໍມາເອົາຂໍ້ມູນທຸກອັນທຸກແນວ ຖາມວ່າເຈົ້າຂຶ້ນແທັກຊີຕອນໃດ ມາລົງຈຸດໃດເນາະ. ກະໄຄແຕ່ວ່າເຮົາກະໄດ້ຖ່າຍສະຖານທີ່ເນາະ ທີ່ລົງເນາະ ຖ່າຍຮູບຖ່າຍຮອຍໄວ້ເບິດທຸກອັນ ແລ້ວກະສະໜອງຂໍ້ມູນໃຫ້ຕຳຫຼວດໄປເບິດເນາະ. ເຂົາເຈົ້າກໍບອກວ່າ ໃຫ້ເຈົ້ານັ່ງຖ້າ ຂ້ອຍຊິຊ່ວຍເຕັມທີ່ເດີເນາະ. ຫຼັງຈາກນັ້ນຕຳຫຼວດເຂົາກະເອົາເວລາທີ່ເຮົາລົງແທັກຊີເນາະ ໄປເບິ່ງເນາະ ຈັບເບິ່ງກ້ອງ. ບາດນີ້ເຂົາກະນຳເບິ່ງ ໃຊ້ເວລາເກືອບເປັນຊົ່ວໂມງພຸ້ນນະ ເຂົາກະຊ່ວຍເຕັມທີ່ເນາະ ຫຼົບໄປຫຼົບມາເບິ່ງກ້ອງນັ້ນກ້ອງນີ້ເນາະ. ຕົວເອງກໍເລີ່ມອ່ອນໃຈລະ ໂອ້ຍ ຈັ່ງໃດກໍຄືຊິບໍ່ໄດ້ລະ ນັ່ງຖ້າຢູ່ຫັ້ນ ຫິວເຂົ້າກໍຫິວ ເຂົ້າແລງກໍຍັງບໍ່ໄດ້ກິນ. ແຕ່ກະບໍ່ຍອມໄປໃສ ນັ່ງກົດດັນຕຳຫຼວດຢູ່ຫັ້ນເນາະ. ສຸດທ້າຍມັນກະວ່າ ມານີ້ບາດໜຶ່ງດູ ມາ ແລ້ວກະໄປເບິ່ງໜ້າຈໍຄອມນຳຕຳຫຼວດ ເຫັນຮູບຕົວເອງເນາະ ເຫັນວິດີໂອຕົວເອງຫັ້ນແຫຼະ ກັບເມຍກຳລັງລົງແທັກຊີມາ. ໂອ້ຍ ດີໃຈແຮງນະ ຕອນນັ້ນກຳລັງຊິບອກຕຳຫຼວດວ່າ ຂ້ອຍຊິກັບກ່ອນລະເດ້ ຂ້ອຍເມື່ອຍລະ. ແຕ່ໂຊກດີຂະໜາດວ່າຕຳຫຼວດເພິ່ນເຫັນກ່ອນ ເຫັນວ່າເຮົາກຳລັງລົງແທັກຊີໂຕນີ້. ບັດນີ້ລາວວ່າ ອັນນີ້ແມ່ນຊຸມເຈົ້າລະຕົວະ? ກໍວ່າແມ່ນ ແມ່ນຊຸມຂ້ອຍລະ. ຕຳຫຼວດເຂົາກໍວ່າ ໂອເຄ ດຽວຂ້ອຍຊິນຳໃຫ້ເດີ. ຫຼັງຈາກນັ້ນຕຳຫຼວດເຂົາກໍໄປເບິ່ງກ້ອງລະອຽດ ແລ້ວກະເນາະ ເຂົາກໍໄປເຫັນປ້າຍແທັກຊີເນາະ ແລ້ວກໍໄປເຊັກຂໍ້ມູນປະມານ 2-3 ນາທີ ແລ້ວກໍໄປຍົກໂທລະສັບຂຶ້ນ ແລ້ວກໍໂທຫາແທັກຊີຄັນນັ້ນເລີຍເນາະ. ໂຕເອງກະໂຊກດີວ່າໂຕເອງໄດ້ພາສາຈີນແດ່ເນາະ ຟັງເຂົ້າໃຈເບິດ. ກະໄດ້ຍິນຕຳຫຼວດລົມກັບໂຊເຟີຜູ້ນັ້ນ ດີແຕ່ວ່າລາວຮັບສາຍ ໂຊເຟີຫັ້ນກະໄດ້ເນາະ. ບາດນີ້ຕຳຫຼວດເຂົາກະແຂງນະ ເຂົາກະເວົ້າຂູ່ໄປວ່າ ນະ ເວລາ 6 ໂມງ 30 ນີ້ເຈົ້າໄດ້ຮັບຄົນຕ່າງປະເທດບໍ່ນະ? ມັນມີຄົນຕ່າງປະເທດສອງຄົນ ຈັ່ງຊັ້ນຈັ່ງຊີ້. ແລ້ວຟັງ ໂຕເອງກໍຟັງຢູ່ ນະ ຕອນນັ້ນໄດ້ຍິນຕຳຫຼວດບອກວ່າ ເຈົ້າເອົາມືຖືມາສົ່ງເຂົາເດີ ມືຖືເຂົາຖິ້ມຢູ່ຫັ້ນ ເຂົາລືມຢູ່ຫັ້ນໃດ໋. ໂອ້ຍ ໂຕເອງໂລ່ງອົກໂລ່ງໃຈກັບບາດວ່າ ໂຊກດີຂະໜາດທີ່ວ່າໂຊເຟີໝໍນັ້ນເນາະ ມັນກະຍັງອັນຮັບ ແລ້ວມັນກະຍັງຍອມຮັບວ່າມືຖືຢູ່ກັບມັນຫັ້ນນະເນາະ. ຕຳຫຼວດມັນກະຖາມວ່າ ມີແຕ່ເຈົ້າເອົາມາສົ່ງເຂົາຊະ. ບັດນີ້ໂຊເຟີມັນກະຊິຮູ້ສຶກຜິດໃນຕົວມັນເອງແດ່ ແຕ່ມັນກະຊິພະຍາຍາມແຂງຄໍໄວ້. ມັນກະບອກວ່າ ຕອນນີ້ຂ້ອຍກຳລັງເອົາລົດໄປເຂົ້າຄິວ ກຳລັງຊິໄດ້ຄົນ ຊິໄດ້ແຂກ. ຄັນຊິໃຫ້ກັບມາຕອນນີ້ນະ ຂ້ອຍຕ້ອງໄດ້ເສຍໃຫ້ ເຈົ້າຕ້ອງໄດ້ອັນເສຍໃຫ້ຂ້ອຍນະ. ບອກລາວວ່າໃຫ້ເສຍໃຫ້ອັນໂຊ ໂຊເຟີອັນແທັກຊີຫັ້ນນະ 200 ຢວນເນາະ. ເຮົາກະມາຄິດເບິ່ງ ແນວໃດກະແນວໃດລະ ໄດ້ມືຖືຄືນ 200 ຢວນກະຢ່າມັນ. ກະວ່າບອກອັນຕຳຫຼວດໄປວ່າ ໄດ້ ຂ້ອຍຈ່າຍໃຫ້ໄດ້ 200 ຢວນ ໃຫ້ລາວເອົາມາສົ່ງຕອນນີ້ເນາະ. ຕຳຫຼວດກະວ່າ ໂອເຄເນາະ ໄດ້ຄືນກະດີລະ ຕຳຫຼວດກະວ່າແນວນັ້ນ. ຕຳຫຼວດກະບອກລາວໄປວ່າ ເອົາມາສົ່ງຢູ່ສະຖານີນີ້ເດີ ອັນນະ ເຂົາເຈົ້າຖ້າເອົາຢູ່ສະຖານີຕຳຫຼວດເດີ ເສັ້ນທາງໂຕນີ້ ຈຸດນີ້ ຈຸດນີ້ເນາະ. ບາດນີ້ເຮົາກະ ໂອ້ຍ ໂລ່ງໃຈຂຶ້ນໄປຫຼາຍເຕີບ. ຕຳຫຼວດກະວ່າ ໂອເຄແລ້ວແຫຼະ ລາວຊິເອົາມາສົ່ງໃຫ້ ໃຫ້ເຈົ້ານັ່ງຖ້າເດີ. ແລ້ວເຮົາກະນັ່ງຖ້າຢູ່ຫັ້ນເກືອບ 30 ນາທີເນາະ. ສຸດທ້າຍໂຊເຟີກະເອົາມືຖືເນາະ ຍ່າງເຂົ້າມາໜ້າສະຖານີ ມາຍື່ນໃຫ້ກັບມືເລີຍເນາະ. ໂອ້ຍ ຕົວເອງກະດີໃຈແຮງ. ຕຳຫຼວດກະວ່າ ເນາະ ຕຳຫຼວດກະດີໃຈນຳເນາະ ມັນກະເຫັນໃຈເຮົາເນາະ. ສຸດທ້າຍກະໄດ້ເອົາມືຖືມາສົ່ງຄືນເຮົາເນາະ. ເຮົາກະຈົກເງິນ 200 ຢວນເນາະ ມອບໃຫ້ອັນໂຊເຟີຫັ້ນໄປ. ກະຖືວ່າໂລ່ງໃຈ ໄດ້ມືຖືຄືນ ຈາກທີ່ຄິດວ່າມີໂອກາດນ້ອຍສຸດທີ່ຈະໄດ້ມືຖືຄືນເນາະ. ແລ້ວກະການທ່ອງທ່ຽວ ການທ່ຽວເຮົາກະຄິດວ່າຄືຊິບໍ່ມ່ວນ ຄືຊິເບິດສີສັນລະ. ສຸດທ້າຍກະໄດ້ມືຖືຄືນ ກະດີໃຈແຮງ ຕົວເອງກະໄດ້ເນາະ. ກັບການທີ່ມາອັດວິດີໂອອັນນີ້ເນາະ ອັນໜຶ່ງກະຢາກສະແດງຄວາມຂອບໃຈຕຳຫຼວດຈີນເນາະ ເຂົາເຈົ້າກະຖືວ່າເກັ່ງຫຼາຍເນາະ ເກັ່ງຫຼາຍ. ອັນໜຶ່ງເຂົາກະມີຄວາມຈິງໃຈຊ່ວຍເຮົາເນາະ ແລະ ອັນສອງເຂົາກະກ້ອງວົງຈອນເຂົາຕາມຖະໜົນຫົນທາງ ເຂົາກະເກັ່ງໄດ໋ ເຂົານຳເບິດ ແປັບດຽວເຂົາເຫັນເບິດເນາະ. ພາຍຫຼັງແລ້ວເລື່ອງແລ້ວລາວ ຕົວເອງກະພະຍາຍາມຊິເອົາເງິນໃຫ້ເຂົາ ເອົາເງິນໃຫ້ຕຳຫຼວດເນາະ ເຂົາກະບໍ່ເອົາ ປະຕິເສດວ່າຈັ່ງໃດກະບໍ່ເອົາ. ຕັ້ງແຕ່ທຳອິດທີ່ເຂົ້າໄປກະພະຍາຍາມເອົາເງິນໃຫ້ເຂົາເຈົ້າລະເນາະ ຍື່ນໃຫ້ເຂົາເຈົ້າ 100 ຢວນກ່ອນ ເຂົາກະບໍ່ເອົາເດັດຂາດ. ຈົນຕົວເອງໄດ້ມືຖືກັບຄືນມາພີ້ລະ ກະຊິພະຍາຍາມເອົາເງິນໃຫ້ເຂົາເປັນການຂອບອົກຂອບໃຈເດີ ລ້ຽງນ້ຳລ້ຽງໃນຊັບພອດ 200 ຢວນ ເຂົາເຈົ້າກະບໍ່ເອົາເດັດຂາດ ບໍ່ເອົາເດັດຂາດ. ແຕ່ວ່າເຂົາກະຊ່ວຍເຮົາຈົນສຸດໃຈຫັ້ນນະ ຊ່ວຍເຕັມທີ່ຈົນໄດ້ມືຖືຄືນເນາະ ກະຂອບໃຈເຂົາຫຼາຍໆ. ຍ້ອນກັບມາຫາໂຊເຟີຄືນບາດນີ້ເນາະ ໂຊເຟີນີ້ຖາມວ່າລາວມີຈຸດປະສົງວ່າຢາກໄດ້ມືຖືເຮົາບໍ່ເນາະ ມີເຈດຕະນາບໍ່ດີບໍ່? ກະຄືຊິແມ່ນ ເພາະຫຍັງ? ເພາະວ່າພາຍຫຼັງລາວຮູ້ແລ້ວວ່າເຮົາອັນລືມມືຖືຢູ່ຫັ້ນ ແທນທີ່ລາວຊິກັບຄືນມາ ຫຼືເອົາມືຖືມາສົ່ງ ກະບໍ່ ຊ້ຳບໍ່ໜຳລາວໄດ້ໄປປິດມືຖືເຮົາ ປິດມືຖືເລີຍເນາະ ໂທຫາກະບໍ່ໄດ້ ແຊັດຫາກະບໍ່ມີສັນຍານ Find My iPhone ກະບໍ່ຂຶ້ນເນາະ. ແຕ່ກະຖືວ່າຍັງດີທີ່ເວລາຕຳຫຼວດໂທຫາລາວແລ້ວ ລາວກະຍັງອັນຍອມຮັບວ່າອັນມືຖືຢູ່ກັບລາວເນາະ ສະແດງວ່າໃນສ່ວນໂຕເອງລາວກະຊິຢ້ານຄວາມຜິດຢູ່ຄືກັນ ເພາະ ນະເວລາທີ່ລາວມາສົ່ງມືຖືໃຫ້ ລາວກະບໍ່ກ້າແນມໜ້າເຮົາຈັກບາດ ລາວກະທັງອັນຕົກໃຈທັງສັ່ນແດ່ ບໍ່ຮູ້ວ່າຕຳຫຼວດຊິຖາມຫຍັງລາວຫັ້ນນະ. ເຮົາກະຢາກຖາມຢູ່ວ່າ ເປັນຫຍັງເຈົ້າປິດມືຖືຂ້ອຍ ເປັນຫຍັງເຈົ້າບໍ່ເອົາມາສົ່ງຂ້ອຍເນາະ ແຕ່ວ່າຄິດໄປຄິດມາກະຢ້ານເລື່ອງມັນຊິຍາວ ອີກຢ່າງເຮົາໄດ້ມືຖືຄືນກະດີລະ. ຕຳຫຼວດເອງເຂົາກະບໍ່ໄດ້ຊິເອົາເລື່ອງເອົາລາວຫຍັງ ເຂົາວ່າໄດ້ມືຖືຄືນເຈົ້າກະດີແລ້ວ ເຂົາເຈົ້າກະວ່າແນວນັ້ນເນາະ ກະເລີຍອັນນ່າ ຈົບກັນດ້ວຍດີເນາະ ໂຕເອງກະໄດ້ມືຖືຄືນເນາະ. ທັງການທັງປວງກະບໍ່ມີຫຍັງດອກເນາະ ຈຸດປະສົງຫຼັກໆກະຄືຢາກເຕືອນສະຕິວ່າໃຫ້ທຸກຄົນນີ້ແຫຼະຕ້ອງມີສະຕິຕະຫຼອດເວລາເນາະ ລົງຊອກແທັກຊີທຸກເທື່ອກະຕ້ອງໄດ້ຫຼຽວຫຼັງຄືນວ່າລືມອີ່ຫຍັງໄວ້ບໍ່ຫັ້ນນະເນາະ. ແລະ ສິ່ງສຳຄັນທີ່ສຸດກະຄືຢາກສະແດງຄວາມຂອບອົກຂອບໃຈຕຳຫຼວດຈີນເນາະ ເຂົາເຈົ້າກະຖືວ່າມີຈັນຍາບັນ ມີຄວາມຮັບຜິດຊອບສູງຕໍ່ໜ້າທີ່ເຂົາ ແລະກະມີຄວາມຕັ້ງອົກຕັ້ງໃຈທີ່ຈະຊ່ວຍເຫຼືອຜູ້ທີ່ກຳລັງເດືອດຮ້ອນຫັ້ນແຫຼະເນາະ. ກະສະແດງຄວາມຂອບອົກຂອບໃຈອີກເທື່ອໜຶ່ງເນາະ ແລະກະຂອບໃຈເບິດທຸກຄົນທີ່ຟັງມາຮອດຈຸດນີ້. ກະບໍ່ມີຫຍັງຫຼາຍເນາະ ກະສ່ຳນີ້ແຫຼະ ຢາກແຊປະສົບການຊື່ໆ ແລະກະໃຫ້ເປັນບົດຮຽນເນາະ ກັບເບິດທຸກຄົນ. ຂອບໃຈຫຼາຍໆ.